ສາມໂຕຕົງ ເຈົ້ານີ້ຈ້າ ແລ້ວກຸ່ມໜ້າເຈົ້າອ່ອນ ແລ້ວເຈົ້າໄກ່ເຈັບບໍ່ໄດ້ ໄຂ້ບໍ່ມີ. ບັດນີ້ໄອ້ນ້ອງເຮົາ ຊີ້ນໝູ. ສະບາຍດີຕອນເຊົ້າພີ່ນ້ອງ. ຕອນນີ້ກໍໄດ້ມາຢູ່ປ່າແລ້ວເດ້ທຸກຄົນເດ້. ນີ້ ມື້ນີ້ໄດ້ເອົານະ ອອກມາຈຳຜີມະຫາສັກທຸກຄົນ. ນີ້ ໂອ້ ຖ້ວຍໝໍ້ອີ່ຫຍັງກໍມາຄົບ. ນຳປະແປະໂຈະເອົາເດ້ລະ. ໂອ້ ໂຈະນີ້ ກຳລັງຕັດບ່ອນສະຖານທີ່ຈະນັ່ງກິນເຂົ້າ. ປັດບ່ອນສະຖານທີ່ຊິນັ່ງກິນເຂົ້າແລ້ວບັດນີ້ ພາກັນຮັກສາແຫຼະ. ສ່ວນໝູນີ້ຊິຈຳຜີເດ້ທຸກຄົນເດ້ ຊິໄດ້ອັນນະ ຂົ້ວໝູກ່ອນບັດນີ້. ກອບ ມັນກອບເລີຍ ມັນໄດ້ຂະໜາດກິນ ມັນກອບແນ່ກິນ ກອບ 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 ກອບຍ້ອນນີ້ ກອບ. ນີ້ເພິ່ນກຳລັງສານະ ສານບ່ອນຊິນະ ຊິເຮັດເຮືອນ ທັງອັນນະ ຜູ້ເຖົ້າຜູ້ແກ່ໄວລຸ້ນຄົບ. ເຮັດນ້ອຍໆ ເມຍສອງຄົນເດ້. 11 ລ້ານ. ຕົ້ມເຂົ້າ. ອັນນີ້ນະໃຫຍ່ເດ້ລະ. ສ່ວນທາງນີ້ຫາຕົ້ມໝູແລ້ວນີ້ເດ້ ຕົ້ມໝູ. ອັນນີ້ກໍຈະເປັນຄວາມເຊື່ອຖືຂອງຊາວບ້ານທຸກຄົນເອີຍ ທີ່ວ່າໄດ້ເຮັດອັນນີ້. ອັນນີ້ກໍຈະເປັນອັນນະ ຖົງເງິນຖົງຄຳນີ້ແຫຼະ ປະມານນີ້ແຫຼະ. ແຕ່ສະໄໝແຕ່ເກົ່າແຕ່ກີ້ບູຮານເພິ່ນເວົ້າວ່າ ໂອ້ ຄົນຫຼາຍເດ້ມື້ນີ້. ໂອ້ ອໍ ໂຕ ມີແຕ່ໄວລຸ້ນ. ນັ່ງຢູ່ເປັນກຸ່ມເປັນກຸ່ມເລີຍບັດນີ້. ນາຍ ນາຍ ອັນນີ້ກໍຈະເປັນໝູ່ບ່ອນຈຳຜີ. ອັນນີ້ກໍຈະເປັນເລົ້າໄຮ່ໄດ໋ນີ້ເດ້. ຂໍເລກກ່ອນພີ່ນ້ອງເອີຍ ດຽວຊິຖວາຍເພິ່ນກ່ອນ ນ້ຳແດງນ້ຳຂຽວ. ສາມໂຕຕົງ ເບິ່ງອ້າຍນ້ອງທາລຸນ ອັນນະ ເລກ ທຸກຄົນເອີຍ ນີ້. ລຸ້ນໂຊກນຳກັນພີ່ນ້ອງເອີຍນີ້. ໂອ້ ໃຜຊິມີສຽງມີໂຊກນີ້ ເພິ່ນບອກເລກບອກເບີແລ້ວນີ້. ອັນນີ້ເອົາແຕ່ນ້ອງຢູ່ 751 ນີ້ ນີ້ກຳລັງແຕ່ງຢູ່ແຕ່ງກິນບັດນີ້ ອ້າຍນ້ອງເຮົາ. ຊີ້ນໝູເດ້ທຸກຄົນເອີຍ ໃສ່ກັບອັນນະ ເຂົ້າ. ແບ່ງອາຫານກ່ອນພີ່ນ້ອງເອີຍ ນີ້ ຈຸລະຖ້ວຍ ຈຸລະຖ້ວຍ ເຮືອນລະຖ້ວຍ. ໂຈ້ ເພາະວ່າອາຫານເຮົາມັນໜ້ອຍ ກໍເລີຍເຮັດໂຈ້. ຄົນຮຸມກັນຫຼາຍ ຖ້າກິນເຂົ້າ. ພາກັນກິນເຂົ້າແລ້ວບັດນີ້ ໂອ້. ແຊບບໍ່ຕໍ່? ໂຫນເນາະ. ຈາໄດ້ທຸກຫ້ອງຫ່າງເດີ ໄມ່ຈາເຮົາຕະບົນຫ້ອງຫ່າງເລີຍ ຫ້ອງຫ່າງນະ. ໂອ້ ແຕ່ລະກຸ່ມ ແຕ່ລະກຸ່ມ. ນີ້ ຫຼັງຈາກກິນເຂົ້າກິນນ້ຳແລ້ວ ກໍພາກັນເມືອເຮືອນເມືອຊານ ເມືອໃຜເມືອມັນແມ່ນບັດນີ້ເດ້. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຊິຈົບຄລິບໄວ້ສ່ຳນີ້ກ່ອນ. ໂອກາດໜ້າພົບກັນໃໝ່ທຸກຄົນເດີ. ສຳລັບຄລິບນີ້ກໍຂໍຂອບໃຈ ແລະ ຂອບຄຸນ FC ທັງຜູ້ເກົ່າ ແລະ ຜູ້ໃໝ່ ທີ່ຕິດຕາມຮັບຊົມຈົນຈົບພີ່ນ້ອງ. ຂໍໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນ.